ເຮົາມາໃນມຸມນີ້ ເຮົາຈະເຫັນພູຫີນບູນພີ່ນ້ອງເນາະ ຕັ້ງຢຽດຍາວເລີຍ ພູຫີນ. ອັນນີ້ຄືນ້ຳສ້າງເພິ່ນນະພີ່ນ້ອງເນາະ ຈະເປັນນ້ຳສ້າງ. ອີ່ພໍ່ເຮັດຫຍັງອັນນີ້? ຕິບເຂົ້າບໍ່? ເອີ ບໍ່ແມ່ນ. ເຮັດຫຍັງ? ໂອ້ ເຮັດອາດື. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ອີພີນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານຕາເປືອ. ບ້ານຕາເປືອນີ້ແມ່ນຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເອີຍເນາະ. ບ້ານຕາເປືອເປັນໝູ່ບ້ານໜຶ່ງທີ່ວ່າຢູ່ຕາມເສັ້ນທາງໂຮຈິມິນເດ້ພີ່ນ້ອງເນາະ. ເມື່ອກ່ອນເສັ້ນທາງເສັ້ນນີ້ຈະເປັນເສັ້ນທາງສຶກສົງຄາມເນາະ. ມາໃນປັດຈຸບັນນີ້ກໍຄືເປັນເຮືອນເປັນຊານຂອງຄົນໃນເຂດນີ້ໝົດແລ້ວພີ່ນ້ອງເນາະ. ສະບາຍດີອີ່ແມ່ເອີຍ. ເອົາອາເຈົ້າເນາະ. ເອີ ເອົາອາເຈົ້າເພິ່ນ. ແມ່ເພິ່ນນີ້ເອົາລູກເອົາຫຼານຢູ່ເຮືອນ ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປໄຮ່ເນາະ. ຢູ່ແຕ່ເຮືອນນະ ບໍ່ໄດ້ໄປໄຮ່ກັບພີ່ນ້ອງເອີຍ. ອັນນີ້ຫຼານເພິ່ນ ຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂອ້ ຜູ້ຍິງ. ເອີ ງຽບເນາະ ເຂົາໄປໄຮ່ໝົດບໍ່? ໂອ້ ເພິ່ນບໍ່ເຂົ້າໃຈ ເພິ່ນບໍ່ຮູ້ ເພິ່ນວ່າ ບໍ່ເຂົ້າໃຈພາສາລາວໃດ໋ພີ່ນ້ອງ. ບໍ່ແມ່ນວ່າບໍ່ຮູ້ວ່າເຂົາໄປໃສໃດ໋ ເພິ່ນບໍ່ເຂົ້າໃຈພາສາລາວເດີ. ເອົາ ບໍ່ກວນແມ່ເພິ່ນແຫຼະ ເພິ່ນນອນເວັນຢູ່ພີ່ນ້ອງເອີຍ. ເອົາ ຂອບໃຈເດີແມ່ເດີ. ໂດຍ ໂດຍ. ເພິ່ນກໍເອົາລູກເອົາຫຼານຢູ່ເຮືອນຢູ່ຊານນີ້ແຫຼະເນາະ ບໍ່ໄດ້ໄປໃສ. ເພິ່ນກໍຢູ່ທາງເຂດນີ້ນີ້ ໝູ່ບ້ານເຂົາເຈົ້າຍັງບໍ່ມີໄຟຟ້າຄືກັນເດ້ພີ່ນ້ອງ. ຈະເປັນໝູ່ບ້ານໃຫຍ່ ແຕ່ວ່າບໍ່ມີໄຟຟ້ານະເນາະ ຈະໃຊ້ພະລັງງານແສງອາທິດຄືເກົ່າພີ່ນ້ອງເອີຍເນາະ. ຈະໃຊ້ພະລັງງານແສງອາທິດໂຕນີ້ແຫຼະເນາະ ໃນການກາງຄືນເຂົາຈະເປີດໄຟໂຕນີ້ແຫຼະເນາະ. ຖ້າບໍ່ມີໂຕນີ້ແລ້ວ ໂອ້ ຢູ່ບໍ່ໄດ້ເລີຍພີ່ນ້ອງເອີຍ ຈະມືດຕຶບເລີຍ ທາງເປັນ ທັງງຽບພ້ອມເນາະ. ອັນນີ້ຄືນ້ຳສ້າງເພິ່ນນະພີ່ນ້ອງເນາະ ຈະເປັນນ້ຳສ້າງແຕ່ສະໄໝບູຮານນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຈະເປັນນ້ຳສ້າງເພິ່ນນະ ອິ້ວເອົານ້ຳຂຶ້ນມາແບບຊີ້ເລີຍນະ. ໂອ້ ເລິກຢູ່ປະມານ 10 ປາຍແມັດພີ່ນ້ອງເນາະ ຈະເປັນນ້ຳສ້າງ. ອັນນີ້ຄືຫົວຄິດປະດິດສ້າງຂອງຊາວບ້ານເຂົາເຈົ້າເນາະ ນ້ຳສ້າງເຂົາເຈົ້ານີ້ແຫຼະພີ່ນ້ອງ. ນີ້ ເວລາມາຕັກນ້ຳກໍອິ້ວລົງ ຕັກເອົານ້ຳແລ້ວເອົາອິ້ວຂຶ້ນມາພີ່ນ້ອງເອີຍເນາະ. ນ້ຳສ້າງໂບລານນະ ເປັນນ້ຳສ້າງໂບລານເລີຍ. ເຮົາມາໃນຊ່ວງນີ້ກະຊິບໍ່ມີກິດຈະກຳຫຍັງຫຼາຍເດ້ພີ່ນ້ອງເນາະ. ເຮົາມາໃນຊ່ວງນີ້ກະບໍ່ມີກິດຈະກຳຫຍັງຫຼາຍ ກະຄືເຫັນນີ້ເນາະ ຊາວບ້ານເຂົາເຈົ້າກະພາກັນໄປໄຮ່ໄປສວນໝົດແລ້ວພີ່ນ້ອງເນາະ. ບາງຄົນກະເຂົ້າໃຈພາສາລາວ ບາງຄົນກະບໍ່ເຂົ້າໃຈພີ່ນ້ອງເອີຍເນາະ. ໝູ່ບ້ານແຫ່ງຂຸນເຂົາອີກໝູ່ບ້ານໜຶ່ງ ອັນນີ້ກໍຄືບ້ານຕາເປືອພີ່ນ້ອງເນາະ. ບ້ານເຂົາເຈົ້ານີ້ຈະບໍ່ມີໄຟຟ້ານະ ສະນັ້ນເຂົາຈະຕຳເຂົ້າເອົາຕອນເຊົ້າຕອນແລງ. ນີ້ ດຽວນີ້ບໍລິເວນເພິ່ນຈະຕຳເຂົ້າເດີ ເພິ່ນຈະຕຳເຂົ້າເອົາ. ນີ້ຄືເຄື່ອງຕຳເຂົ້າ ຫຼືວ່າເຄື່ອງສີເຂົ້າບູຮານຂອງຊາວບ້ານເຂົາເຈົ້າພີ່ນ້ອງເນາະ. ຕຳຢູ່ນີ້ແຫຼະເນາະຕອນເຊົ້າ. ຖ້າວ່າເຮົາມາທັນນີ້ ໂອ້ ບັນຍາກາດຍາມນັ້ນຈະຄັກພີ່ນ້ອງ. ສຳບາຍດີອີ່ພໍ່ເອີຍ. ບັນຊວນ ບັນຊວນ ສຳບາຍດີ. ໂອ້ ຝົນຟ້າ ຝົນຟ້າໄປໃສ ໄປໄຮ່ບໍ່? ໄປໄຮ່ເອີຍ. ເອີ ທາງໄຮ່ ທາງໄຮ່ ເລີ່ມຊິເຮັດໄຮ່ເນາະ ປູກເຂົ້າເນາະ. ເຮັດໄຮ່ເອີຍ ເດືອນນີ້. ເອີ ປະມານເດືອນໃດໄປສັກເຂົ້າ? ປະມານເດືອນໃດໄປສັກເຂົ້າ? ແຕ່ເດືອນນີ້ທາງອະ. ເອີ ແຕ່ເດືອນນີ້ທາງຮອດເດືອນ 6 ເດ້. ໂອ້ ເດືອນ 6 ກໍເລີ່ມສັກເຂົ້າເນາະ. ເອີ ເລີ່ມສັກເຂົ້າ ເດືອນ 6 ທາງເຂດນີ້ຝົນຕົກເລີຍເນາະ. ເອີ ຝົນຕົກເລີຍ. ເອີ ຫຼານບໍ່ນະ? ເອີ ຫຼານ. ເອີ ອາເຈົ້າເພິ່ນ. ອາເຈົ້າ ຫຼານເພິ່ນ ອາເຈົ້າເພິ່ນພີ່ນ້ອງເອີຍເນາະ. ເອົາ ພໍ່ເພິ່ນຝົນຟ້າຢູ່. ເອົາຫີນຈາກແມ່ນ້ຳລຳທານນີ້ແຫຼະມາຝົນເລີຍ. ເອີ ແມ່ນແຫຼະ. ຫີນໂຕນີ້ໂລດໄດ໋ ຝົນຟ້າພີ່ນ້ອງ. ເອີ ເນາະ. ເພິ່ນຈະເປັນຄອກນົກກັງແກເພິ່ນ. ເຮັດເປັນແບບເປັນຮັງແບບນີ້ເລີຍນະ. ການລ້ຽງນົກກາງແກແບບສະບາຍໆເລີຍນະພີ່ນ້ອງເອີຍ ສະບາຍໆເລີຍ. ອັນນີ້ຄືບ້ານຕາເປື້ອເນາະພໍ່ເນາະ. ບ້ານຕາເປື້ອ. ອັນນີ້ເປັນບ້ານຕາເປື້ອພີ່ນ້ອງ ເປັນໝູ່ບ້ານຖືວ່າໃຫຍ່ເຕີບນະ. ຢູ່ທ່າມກາງຂຸນເຂົາເລີຍບ້ານນີ້. ພູເຂົານີ້ຈະອ້ອມຮອບເລີຍພີ່ນ້ອງ 360 ອົງສາກໍຄືພູເຂົານະ. ນີ້ເຫັນບໍ່ ບ້ານຕາເປື້ອພີ່ນ້ອງເນາະ. ພູເຂົາອ້ອມຮອບເລີຍນະ. ເຮົາມາໃນມຸມນີ້ເຮົາຈະເຫັນພູຫີນບູນພີ່ນ້ອງເນາະ ຕັ້ງຢຽດຍາວເລີຍ. ພູຫີນບູນນີ້ເປັນພູທີ່ວ່າເຊື່ອມຕໍ່ກັບທາງຈຸດສຸມພະບັງພຸ້ນແຫຼະພີ່ນ້ອງເນາະ. ເປັນພູດຽວກັນ ແຕ່ວ່າເຊື່ອມຕໍ່ມາຮອດພີ້ພີ່ນ້ອງເນາະ. ແລ້ວກໍຂັ້ນລະຫວ່າງອັນເມືອງເຊໂປນ ແລະຂັ້ນລະຫວ່າງອັນຈຸດສຸມລະໂກກັບຈຸດສຸມພະບັງ ກັບພູຫີນປູນໂຕນີ້ພີ່ນ້ອງເອີຍເນາະ. ຢູ່ທາງເຂດນີ້ນີ້ ເພິ່ນກໍຈະໄດ້ປູກຜັກປູກພືດຕ່າງໆ ພີ່ນ້ອງ ເອົາໄວ້ກິນຕາມເຮືອນຕາມຊານເນາະ. ອັນນີ້ຄືຮົ້ວສວນເພິ່ນເນາະ ເອົາໄວ້ປູກຜັກຕ່າງໆແຫຼະພີ່ນ້ອງເນາະ. ໂອ້ ບັນຊວນ ສຳບາຍດີ. ໂອ້ ອີພໍ່ເພິ່ນສານຫຍັງອັນນີ້? ອີພໍ່ເຮັດຫຍັງອັນນີ້? ຕິບເຂົ້າບໍ່? ບໍ່ແມ່ນ. ເຮັດຫຍັງ? ໂອ້ ເຮັດອາດື. ອາດື. ເກືອ. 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 ໂອ້ ພຸ້ນພີ່ນ້ອງເອີຍ ເພິ່ນສານເອົາໄວ້ໃຊ້ນະເນາະ. ເຮັດໃຫ້ ເປັນເນາະເຈົ້າກະເນາະ. ສານຈັກມື້? ສານຈັກມື້ແລ້ວ? ມື້ໜຶ່ງ. ມື້ໜຶ່ງກໍແລ້ວແມ່ນບໍ່? ໂອ້ ສານ. ຄົນເມື່ອກ່ອນ ຄົນເມື່ອກ່ອນນີ້ຮູ້ຈັກສານ ຮູ້ຈັກເຮັດເຄື່ອງຫັດຖະກຳຕ່າງໆ ພີ່ນ້ອງ. ແຕ່ວ່າມາໃນປັດຈຸບັນເດັກນ້ອຍຄູ່ມື້ນີ້ບໍ່ຮູ້ແລ້ວໃດ໋. ຂ້າງເມືອງເຮົານີ້ຕ້ອງໄດ້ຊື້ເອົາແຫຼະ ບໍ່ວ່າຈະເປັນຕິບເຂົ້າ ເປັນກະໂຕກຜັດເຂົ້າຕ່າງໆ ໄດ້ຊື້ເອົາທັງໝົດເລີຍນະ. ແຕ່ວ່າຢູ່ທາງບ້ານເພິ່ນນີ້ ເພິ່ນຍັງສານເປັນຢູ່ພີ່ນ້ອງ. ແຕ່ວ່າເດັກນ້ອຍສະໄໝນີ້ຢູ່ບ້ານເພິ່ນກໍເຂົາບໍ່ຄ່ອຍເປັນຄືກັນເນາະ ເນາະ. ມີແຕ່ຜູ້ເຖົ້າເປັນເນາະອັນນີ້ເນາະ. ເດັກນ້ອຍນີ້ບໍ່ເປັນແລ້ວນີ້. ເອົາ ຂໍຖ່າຍທຳແດ່ເດີພໍ່ເດີ. ຫົວເດີພໍ່ເດີ ຫຼັງເດີ. ເອົາ ອັນນີ້ກໍຄືກະຕ່າເນາະ ເພິ່ນເອົາໄປໄຮ່ໄປສວນພີ່ນ້ອງເນາະ. ນີ້ເປັນອາດືນີ້ ໂຕນີ້ຈະເປັນອາດືນະ. ເປັນເຄື່ອງຫັດຖະກຳນະ ຂອງຊາວບ້ານເຂົາເຈົ້າ ທີ່ວ່າເພິ່ນເຮັດມາແຕ່ດົນໆແລ້ວແຫຼະພີ່ນ້ອງເນາະ. ເປັນກະຕາດຜັດເຂົ້າຫຍັງຕ່າງໆ ກໍມີຄົບໝົດເລີຍ. ແມ່ເພິ່ນລະເອົາເຈົ້າຢູ່ເຮືອນຢູ່ຊານໄດ໋. ເຈົ້າລະເຈົ້າກ່ອນພຽງ. ໂອ້ ພໍ່ແມ່ໄປໃສມາແລ້ວ? ພໍ່ປະແລ້ວ. ໂອ້ ກຳລັງຊິຖາມວ່າພໍ່ມັນໄປໃສ. ພໍ່ປະແລ້ວ. ປະແລ້ວ. ເຫຼືອແຕ່ລູກກັບເມຍຢູ່ພີ້ບາດນີ້. ລູກກັບແມ່ ຢູ່ນຳແມ່ເຖົ້ານີ້. ຢູ່ນຳແມ່ເຖົ້າ. ແມ່ມັນລະໄປຫາກິນເນາະ. ແມ່ມັນໄປທາງໄຮ່ ໄປທາງໄຮ່ແລ້ວ. ຢາກລ້ຽງມັນນີ້ລະ ພໍ່ປະແລ້ວ. ຈະຢູ່ນຳແມ່ບາດນີ້ ຢູ່ແມ່ເຖົ້າບາດນີ້. ແມ່ເຖົ້າເອົາ. ແມ່ເຖົ້າເອົາແທນບາດນີ້. ຜູ້ຊາຍຫຼືຜູ້ຍິງນີ້? ຜູ້ຊາຍ. ຜູ້ຊາຍ ຊື່ຊາວຫຍັງ? ຊື່ສອງໃຈ. ຊື່ສອງໃຈ. ໂອ້ ຊື່ຊາວສອງໃຈໄດ໋. ຊື່ສອງໃຈ ພໍ່ປະແລ້ວ. ພໍ່ປະແລ້ວ. ຂອບອົກຂອບໃຈແມ່ເອີຍ. ຂອບໃຈເດີ. ໂດຍ ອ້າວ ຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງເອີຍເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າດັ້ງເດີມນະ ເປັນໝູ່ບ້ານດັ້ງເດີມນະ ບ້ານຕາເປືອກພີ່ນ້ອງເອີຍ. ສ່ວນຫຼາຍຄົນຢູ່ເຂດນີ້ກໍເປັນຄົນຊົນເຜົ່າບຣູ ຊົນເຜົ່າຕຣີນະ ທີ່ເຂົາຢູ່ ພາສາການເວົ້າຕ່າງໆ ກໍເປັນພາສາບຣູ ພາສາຕຣີພີ່ນ້ອງເນາະ. ອັນນີ້ຈະເປັນເຮືອນຄົວເພິ່ນ ຈະເປັນເຮືອນຄົວນະ. ໂອ້ ເຮືອນຄົວແບບຄລາສສິກເລີຍ. ສະບາຍດີອ້າຍ. ສະບາຍດີ ສະບາຍດີ. ບໍ່ໄດ້ສານນຳເຂົາບໍ່ເຈົ້າ? ອັນນີ້ເຈົ້າເຮັດເອງບໍ່? ກະໂຕກຜັດເຂົ້າ. ແມ່ນ. ໂອ້ ເຮັດເອງເລີຍ. ໂອ້ ຂໍຖ່າຍໜ່ອຍເດີ. ເອົາ ເຮືອນຄົວເພິ່ນແບບຄລາສສິກນະ. ກ້ອງຕາລ່າງນີ້ຈະລ້ຽງແບ້ພ້ອມ ລ້ຽງໝູພ້ອມ ກ້ອງຕາລ່າງເພິ່ນ ເຫັນບໍ່? ອັນນີ້ຄືກະຕາດຜັດເຂົ້າ ກະໂຕກຜັດເຂົ້າພີ່ນ້ອງ ຈະສານເອງນະ. ອັນນີ້ສີຂອງມັນເອງເດ້ນີ້ ຫຼາຍປີໄປແຮ່ງສີດຳເຂົ້າ ດຳເຂົ້າເນາະ. ບໍ່ແມ່ນວ່າເພິ່ນທາສີພີ່ນ້ອງ ຈະເປັນສີຂອງອັນໄມ້ເນາະ ທີ່ວ່າເພິ່ນຄ້າງໄຟໄວ້ ມັນຈະດຳເຂົ້າ ດຳເຂົ້າພີ່ນ້ອງເອີຍເນາະ. ຄົນຢູ່ເຂດນີ້ນີ້ເກັ່ງເລື່ອງທັກສານຕ່າງໆ ເກັ່ງ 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 ຍອມຮັບເນາະ. ມາທາງນີ້ກໍຈະເປັນເຮືອນໄມ້ທັງໝົດເລີຍພີ່ນ້ອງ ເປັນເຮືອນໄມ້ທັງໝົດເລີຍນະ. ຕາມກ້ອງຕະຫຼອກຕາລ່າງນີ້ກໍຈະມີໄມ້ເນາະ ທີ່ວ່າຊາວບ້ານເຂົາເຈົ້າເອົາໄວ້ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເນາະ. ນີ້ ຈະເປັນໄມ້ແບບນີ້ນະ. ເຕັມກອງຕະລາງເລີຍ. ອັນນີ້ກໍຄືອະນວກ ສະວິງສອນປາເພິ່ນ ເພິ່ນກໍປະໄວ້ໃນກອງຕະລາງນີ້ແຫຼະພີ່ນ້ອງເນາະ. ໂອ້ ເຮືອນຫຼັງນີ້ພີ່ນ້ອງເອີຍເນາະ ວິວພູເຂົາເລີຍນະ. ໜ້າບ້ານເພິ່ນ ຫຼັງບ້ານເພິ່ນເປັນພູເຂົາທັງໝົດເລີຍເນາະ. ອັນນີ້ຄືເປັນພູເຂົາຫີນບູນເລີຍພີ່ນ້ອງເນາະ ເປັນພູເຂົາຫີນບູນເລີຍນະ. ມາທາງໜ້າບ້ານເພິ່ນກໍເຫັນພູເຂົາອີກພີ່ນ້ອງ ມາທາງນີ້ກໍເປັນພູເຂົາຄືກັນເນາະ ເປັນພູເຂົາທົ່ງຫຍ້າທາງນີ້ນະ. ຍອມຮັບວ່າເຂດນີ້ນີ້ເປັນເຂດທີ່ວ່າຢູ່ໃນຂຸນເຂົາ ບັນຍາກາດຈະດີແດ່ພີ່ນ້ອງເນາະ. ເອົາ ເຮົາມາໃນເຂດນີ້ນີ້ ຊາວບ້ານເຂົາເຈົ້າກຳລັງຈະເຮັດສ້ວມພີ່ນ້ອງເນາະ. ອັນນີ້ຄືຂຸມສ້ວມ ຂຸມວິດ ຂຸມຖ່າຍ ເພິ່ນກຳລັງຂຸດຂຶ້ນມາເນາະ. ສຳບາຍດີ. ໂອ້ ອັນເຕົາໄຟເລີຍ ໜ້າບ້ານນີ້ ອາກາດໜາວໆ ເຂົາຈະຢູ່ຈັ່ງຊີ້ແຫຼະຕອນເຊົ້າເນາະ. ສວນຜັກກໍຢູ່ນີ້ເລີຍພີ່ນ້ອງເອີຍເນາະ. ອັນນີ້ກໍຄືການປູກຜັກເພິ່ນເນາະ ເປັນຜັກກາດນະ ນີ້. ອັນນີ້ເປັນຜັກປອດສານພິດຂອງຊາວບ້ານເຂົາເຈົ້າ ເຂົາຈະປູກຢູ່ນີ້ເລີຍພີ່ນ້ອງເນາະ ເປັນຜັກປອດສານພິດເລີຍນະ. ບໍ່ໄດ້ມີແຕ່ອັນປຸ໋ຍເຄມີຄືບ້ານເຮົາ ອັນນີ້ເຂົາຈະໃຊ້ປຸ໋ຍຄອກສ່ວນຫຼາຍ ເປັນຂີ້ງົວ ຂີ້ຄວາຍ ຂີ້ແບ້ຕ່າງໆ ພີ່ນ້ອງ ກໍໃຊ້ຢູ່ໃນນີ້ເນາະ. ເອົາ ຍ່າງເລາະໆມາທາງນີ້ ໜ້າຈະເປັນສຸກສາລາພີ່ນ້ອງເນາະ ຈະເປັນໂຮງໝໍຄລີນິກນ້ອຍໆນະ ຢູ່ເບື້ອງນີ້. ໂຕນີ້ຈະເປັນສຸກສາລາເດີ ເຖິງວ່າຊາວບ້ານເຂົາເຈົ້າຈະຢູ່ໃນແບບຊີ້ ແຕ່ວ່າທາງຂັ້ນເທິງຂອງລາວນີ້ ເຂົາກໍຍັງມາສ້າງສຸກສາລາພີ່ນ້ອງ ກໍເປັນໂຮງໝໍເນາະ. ໂຮງຮຽນກໍມີ ສຸກສາລາກໍມີພີ່ນ້ອງເນາະ. ດຽວນີ້ເປັນໄຂ້ບໍ່ສະບາຍກໍມາເບີກຢາຢູ່ນີ້ພີ່ນ້ອງ ມາຮັກສາຢູ່ນີ້ເນາະ. ອັນນີ້ຄືສຸກສາລາເນາະ ເປັນໂຮງໝໍນ້ອຍໆ ພີ່ນ້ອງເອີຍ ມີແພດປະຈຳການຢູ່ປະມານສາມຫາສີ່ຄົນເນາະ ຕາມບໍລິເວນນີ້ພີ່ນ້ອງ. ເອົາ ສຸກສາລາເພິ່ນ ໂອ້ ເຮືອນຊານເພິ່ນພີ່ນ້ອງ ເຮືອນຊານເພິ່ນຢູ່ເຂດນີ້ສ່ວນຫຼາຍກໍຄືເຫັນບັນຍາກາດເນາະ ຕາມຂຸນເຂົາຫີນບູນແບບຊີ້ເລີຍນະພີ່ນ້ອງເອີຍເນາະ. ບັນຍາກາດຖືວ່າດີພີ່ນ້ອງ ຄັກເນາະ. ຖ້າວ່າຖືກຊ່ວງຝົນຕົກ ມີທະເລໝອກແນ່ນອນພີ່ນ້ອງເນາະ ມີທະເລໝອກແນ່ນອນ. ບັກຄັກເລີຍ ພູເຂົາຫີນບູນຢູ່ທາງຫຼັງບ້ານ ວິວຫຼັກລ້ານພີ່ນ້ອງເອີຍ. ເຮືອນນີ້ເປັນເຮືອນເຂົາສ້າງໃໝ່ເນາະ. ຢູ່ທາງເຂດນີ້ ຖ້າວ່າຄອບຄົວທີ່ວ່າສ້າງຄອບຄົວໃໝ່ເນາະ ເຂົາເຈົ້າກະຊິເຮັດເຮືອນແບບຊີ້ຢູ່ພີ່ນ້ອງເນາະ. ເຂົາຈະຢູ່ໃກ້ພໍ່ໃກ້ແມ່ເຂົາ ພາເມຍມາຢູ່ແບບນີ້ຊະກ່ອນເນາະ. ຜູ້ທີ່ສ້າງຄອບຄົວໃໝ່ ສ່ວນຫຼາຍເຂົາຈະເຮັດເຮືອນແບບນີ້ຢູ່ກ່ອນພີ່ນ້ອງເນາະ. ເປັນເຮືອນຝາກະແຕະແບບຊີ້ເລີຍພີ່ນ້ອງ ເປັນເຮືອນຝາກະແຕະເນາະ. ເປັນເຮືອນແບບດັ້ງເດີມຫັ້ນນະພີ່ນ້ອງເນາະ. ໃຊ້ງົບບໍ່ຫຼາຍ ໄມ້ຕ່າງໆ ກໍເອົາມາແຕ່ຮົ້ວແຕ່ສວນ ແລ້ວກໍໄມ້ຢາງບົງນີ້ແຫຼະ. ມີແຕ່ຊື້ເຫຼັກກະປູກັບຫຼັງຄາພີ່ນ້ອງເອີຍເນາະ ຄືສັງກະສີນັ້ນເອງ ເອົາມາໄວ້ມຸງເຮືອນມຸງຊານເຂົາເຈົ້ານະ. ອັນນີ້ກໍຄືເຮືອນສ້າງຄອບຄົວໃໝ່ ຫຼືວ່າເຂົາເຈົ້າສ້າງໃຫ້ພໍ່ໃຫ້ແມ່ເຂົາຢູ່ພີ່ນ້ອງ. ຜູ້ເຖົ້າທີ່ວ່າມັກສັນໂດດ ເຂົາກໍຢູ່ແບບຊີ້ເນາະ ຈະບໍ່ມີການຂັນຫ້ອງເດ້ພີ່ນ້ອງເອີຍເນາະ. ເຂົາຈະສ້າງເປັນຫຼັງໃໝ່ໃຫ້ເລີຍນະ. ອັນນີ້ກໍຄືເຮືອນລູກເຮືອນຫຼານ ຫຼືວ່າເຮືອນພໍ່ແມ່ເຂົາເຈົ້າທີ່ວ່າເຂົາເຈົ້າບໍ່ໄດ້ຢູ່ນຳ ແຕ່ວ່າເຂົາຈະຢູ່ຂ້າງໆກັນນີ້ແຫຼະພີ່ນ້ອງເອີຍເນາະ. ຈະເປັນເຮືອນໄມ້ແບບຊີ້ນະ ຈະເປັນເຮືອນໄມ້ແບບນີ້ເລີຍນະ. ບອກເລີຍວ່າບັນຍາກາດເຮືອນຊານມັນນີ້ ໂອ້ ຄັກຂະໜາດເລີຍເນາະ. ຢູ່ຕາມຂຸນເຂົາແບບຊີ້ ຂຸນເຂົາແບບນີ້ບໍ່ອຶດແນວຢູ່ແນວກິນເດ້ພີ່ນ້ອງເອີຍ. ມີກະເລັນກະລອກຕ່າງໆນະ ເຂົາກໍຢູ່ກັນແບບນີ້ແຫຼະເນາະ ຫາກິນຕາມທຳມະຊາດພີ່ນ້ອງເອີຍ. ເພິ່ງພາທຳມະຊາດແບບ 100% ເລີຍ ເຮືອນຊານເພິ່ນເນາະ. ໝູ່ບ້ານເຮືອນຄົວແບບຄລາສສິກ ເປັນໝູ່ບ້ານຄລາສສິກ ບ້ານໄມ້ ບ້ານຊົງເດີມຕ່າງໆ ພີ່ນ້ອງເນາະ. ໝູ່ບ້ານນີ້ ນີ້ ອັນນີ້ຈະເປັນເຮືອນຄົວ ໂຊນເຮືອນຄົວ ອັນນີ້ຈະເປັນເຮືອນຫຼັງໃຫຍ່ເນາະ ເປັນເຮືອນໄມ້ ທີ່ວ່າເຮືອນທາງເຂດນີ້ຈະບໍ່ໄດ້ຝັງດິນນະພີ່ນ້ອງເອີຍ. ເສົາເຮືອນເຂົາເຈົ້າຈະບໍ່ໄດ້ຝັງດິນໝົດເລີຍ. ທາງເຂດຊົນນະບົດເຮົານີ້ ສ່ວນຫຼາຍເຮົາເຫັນກໍບໍ່ໄດ້ຝັງທັງໝົດເລີຍພີ່ນ້ອງ ບໍ່ວ່າຈະໄປທາງເໜືອທາງໃຕ້ເນາະ ບໍ່ເຫັນ ເຫັນແຕ່ວ່າເພິ່ນເອົາອັນກ້ອນປູນ ປູນກ້ອນຄູນຄອນກຣີດຕ່າງໆນີ້ແຫຼະ ມາຝັງເນາະ ມາຝັງອັນ ມາເປັນອັນເສົາ ມາເປັນເສົາຮອງເນາະ ມາເປັນກ້ອນຮອງເສົາພີ່ນ້ອງເອີຍເນາະ. ຄືເຫັນເຮືອນຊານຢູ່ທາງນີ້ກໍເປັນເຮືອນຊານໄມ້ ເກືອບວ່າ 100% ເປັນເຮືອນໄມ້ທັງໝົດເລີຍນະ. ເຮືອນປູນນີ້ກໍຈະມີບໍ່ຫຼາຍພີ່ນ້ອງ ປະມານສອງຫາສາມຫຼັງເທົ່ານັ້ນເດີພີ່ນ້ອງເອີຍເນາະ. ສ່ວນຫຼາຍຢູ່ທາງເຂດນີ້ນີ້ຈະເປັນນ້ຳສ້າງທັງໝົດເລີຍນະ ພີ່ນ້ອງເອີຍເນາະ. ນ້ຳສ້າງນີ້ຕ້ອງເປັນເພິ່ນເຮັດໃໝ່ນີ້ ນ້ຳສ້າງນີ້ ເລິກຢູ່ປະມານ 10 ກວ່າແມັດພຸ້ນແຫຼະພີ່ນ້ອງເນາະ ເປັນນ້ຳສາງ. ຈະເອົາຄຸແບບຊີ້ເລີຍນະ ຖິ້ມລົງເນາະ. ຄືເຫັນຢູ່ທາງເຂດເມືອງເຮົາພີ່ນ້ອງ ເມື່ອ 20 ປີກ່ອນນະ ທາງເຂດເມືອງບ່າວໂນດຕະກີ້ ກະໄດ້ໃຊ້ຄຸແບບຊີ້ແຫຼະ ຕັກນ້ຳພີ່ນ້ອງ. ເວລານ້ຳເຮົາບໍ່ມານີ້ ເຮົາຈະໄດ້ໃຊ້ນ້ຳສາງແທນນະ ຢູ່ເຂດເມືອງແຕ່ກ່ອນພີ່ນ້ອງ. ແຕ່ວ່າຢູ່ຝັ່ງໄທໜ້າຈະມີເນາະພີ່ນ້ອງເນາະ ແຕ່ວ່າ 50 ປີກ່ອນນີ້ເນາະ ໜ້າຈະໄດ້ໃຊ້ສາງແບບຊີ້ພີ່ນ້ອງເນາະ. ນ້ຳສາງກໍຄືແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ໃນເຮືອນໃນຊານເຂົາເຈົ້າພີ່ນ້ອງເອີຍເນາະ ເປັນແຫຼ່ງນ້ຳທຳມະຊາດທັງນັ້ນເລີຍນະ. ທາງເຂດນີ້ນີ້ຈະບໍ່ມີນ້ຳປະປາ ຈະບໍ່ມີນ້ຳຫ້ວຍພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າຈຶ່ງຈະໃຊ້ນ້ຳສາງນະ ນ້ຳສາງ ເປັນນ້ຳສາງ ເປັນນ້ຳຫຼັກໆຂອງຊາວບ້ານເຂົາເຈົ້າ ເອົາໄວ້ດື່ມ ໄວ້ກິນ ໄວ້ຊັກເຄື່ອງຕ່າງໆ ກໍເປັນນ້ຳສາງທັງໝົດເລີຍແຫຼະພີ່ນ້ອງເອີຍເນາະ. ນີ້ກໍຄື 360 ອົງສາໝູ່ບ້ານ ເປັນໝູ່ບ້ານດັ້ງເດີມອະລໍອະລີພີ່ນ້ອງເນາະ. ສັງເກດຕົ້ນພ້າວນີ້ກໍຮູ້ແຫຼະພີ່ນ້ອງ ໄດ້ຢູ່ປະມານ 10 ປີຫາ 20 ປີພຸ້ນແຫຼະເນາະ. ເຮົາມາໃນເຂດນີ້ນີ້ ເພິ່ນຍັງຂາຍນ້ຳມັນຢູ່ພີ່ນ້ອງ. ອັນນີ້ຄືນ້ຳມັນທີ່ວ່າເພິ່ນຍັງອິ້ວເອົາ ເປັນນ້ຳມັນໂບລານນະພີ່ນ້ອງເອີຍ ເຄື່ອງອິ້ວໂບລານເລີຍແຫຼະເນາະ ຢູ່ທາງເຂດນີ້ນະ. ອັນນີ້ຄືປ້ຳນ້ຳມັນນ້ອຍຢູ່ໃນບ້ານເພິ່ນ ແລະ ເຮືອນເພິ່ນນີ້ເພິ່ນກໍຂາຍເຄື່ອງໄວ້ນຳ ຈະເປັນເຄື່ອງດື່ມຕ່າງໆ ພີ່ນ້ອງ ຈະເປັນສິນຄ້າໄທແດ່ ສິນຄ້າລາວແດ່ ທີ່ວ່າເພິ່ນຂາຍຢູ່ໃນນີ້ເນາະ. ນີ້ເຮົາຊິຊື້ນ້ຳນຳແມ່ເພິ່ນນີ້ແຫຼະ ແລ້ວນັ່ງພັກຜ່ອນກ່ອນ ດຽວຈຶ່ງເດີນທາງຕໍ່ພີ່ນ້ອງເນາະ. ອ້າວ ນີ້ກໍຄືສິນຄ້າຂອງແມ່ເພິ່ນຂາຍຢູ່ນີ້ເລີຍ. ສຳບາຍດີ. ເອົາອາເຈົ້າເນາະ ຢູ່ເຮືອນຢູ່ຊານ ເຮືອນເຈົ້າ ລູກຫຼານທັງໝົດເລີຍນະ ເຈົ້ານະ ອາເຈົ້າເລີຍ. ແມ່ມີນ້ຳເຢັນບໍ່? ມີຕູ້ເຢັນບໍ່? ບໍ່ມີ. ໂອ້ ມີແຕ່ຕູ້ບໍ່ເຢັນເນາະ. ແຕ່ວ່າຢູ່ທາງເຂດນີ້ບໍ່ມີໄຟຟ້າ ກໍເລີຍບໍ່ມີແນວແຊ່ເຢັນ ບໍ່ມີຕູ້ເຢັນເລີຍພີ່ນ້ອງ. ມີແຕ່ຂາຍເປັນນ້ຳລ້າໆເລີຍ ເປັນນ້ຳເຄື່ອງດື່ມມາມີ ແຕ່ວ່າມັນບໍ່ເຢັນພີ່ນ້ອງເນາະ. ເພິ່ນກໍຂາຍເຄື່ອງໄປພ້ອມ ກໍເອົາລູກເອົາຫຼານໄປພ້ອມເນາະ. ອັນນັ້ນເພິ່ນເຮັດຫຍັງໄມ້ນະ? ໄມ້ແຄນ. ເຮັດຫຍັງ? ເຮັດແຄນ ເຮັດຮົ້ວ. ໂອ້ ໂອ້ ອັນນີ້ຄືລົດແຕ່ສະໄໝສົງຄາມເດ້ພີ່ນ້ອງເອີຍເນາະ ເປັນລົດຈິບແຕ່ສະໄໝສົງຄາມນະ ເພິ່ນຍັງໃຊ້ຢູ່ໃດ໋ພີ່ນ້ອງ. ອັນນີ້ຄືເພິ່ນຍັງໃຊ້ເອົາໄວ້ໄປຊື້ເຄື່ອງຊື້ຂອງຢູ່ໃນເມືອງພຸ້ນພີ່ນ້ອງເອີຍເນາະ. ລົດແຕ່ສະໄໝສົງຄາມນະ. ອັນຈະເປັນລົດຈິບນະ ຍັງໃຊ້ຢູ່ພີ່ນ້ອງນີ້ ອາຍຸເກືອບ 100 ປີແລ້ວລົດຄັນນີ້ເນາະ. ຢູ່ທາງເຂດນີ້ຍັງມີເສີຍເນາະ ບ້ານເຮົານີ້ບໍ່ມີແລ້ວພີ່ນ້ອງເອີຍເນາະ. ເກັບເຂົ້າເປັນພິພິທະພັນຮຽບຮ້ອຍ ເບາະແບະນີ້ແມ່ນໝົດເລີຍພີ່ນ້ອງເອີຍເນາະ ແຕ່ສະໄໝສົງຄາມເລີຍນະ. ໂອ້ ສະບາຍດີອ້າຍ. ໂດຍ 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 ສະບາຍດີ ສະບາຍດີ. ໂອ້ ບໍ່ໄດ້ມາກັບ ຜອ ເພິ່ນ ຜອ ສີຫອມ ເພິ່ນບໍ່ໄດ້ມາຊ້ຳ. ເພິ່ນຄາວຽກ. ເພິ່ນມາແລ້ວຊຸດໜຶ່ງແມ່ນບໍ່ ຊ່ວງອື່ນ ເພິ່ນມາກາຍບໍ່ໄດ້ມານຳ. ອັນນີ້ລົດແຕ່ສະໄໝສົງຄາມເນາະ. ໄດ້ຫຼາຍຮ້ອຍປີລົດອັນນີ້. ຈັ່ງວ່າ ປະມານນັ້ນແຫຼະ ແຕ່ ເນາະ ຍັງໃຊ້ຢູ່ບໍ່? ຍັງໃຊ້ໄດ້ຢູ່. ນີ້ກໍຮັບໝົດປີບໍ່ໄດ້ໃຊ້ແລ້ວ ກໍເລີຍວ່າຕິດຈັກຍາກ. ຕິດຈັກຍາກເນາະ ຫາກປົກກະຕິກໍໃຊ້ເນາະ. ອ້າວ ອັນນີ້ເສດຊາກສົງຄາມນະພີ່ນ້ອງເອີຍ ທີ່ວ່າເພິ່ນຍັງໃຊ້ຢູ່ນະ. ເຮົາມານີ້ເຫັນບໍ່ ມັນຈະຄືລູກບອມນະ ອັນນີ້ຈະເປັນລູກບອມ ລູກລະເບີດຕ່າງໆນະ ຈະເປັນລູກບອມ ລູກລະເບີດຕ່າງໆເດ້ພີ່ນ້ອງເອີຍ. ເສັ້ນທາງນີ້ເຮົາຍັງເຫັນຢູ່ເນາະ ຍັງເຫັນເສດຊາກສົງຄາມແບບຊີ້ ຍັງເຫັນຫຼາຍພີ່ນ້ອງເອີຍເນາະ. ອັນນີ້ແມ່ນໝົດນີ້ ແມ່ນຢາງລົດໄຖນີ້ພີ່ນ້ອງ ຢາງລົດອັນນີ້ນະ ລົດແກ່ແບບຊີ້ແຫຼະນີ້ເນາະ. ອັນນີ້ເສດຊາກສົງຄາມເລີຍນະ ອັນນີ້ໃຊ້ບໍ່ໄດ້ແລ້ວ ເອົາມາເປັນຄອກລ້ຽງໄກ່ຮຽບຮ້ອຍແລ້ວເນາະ. ໂອ້ ເກືອບ 100 ປີແລ້ວພີ່ນ້ອງເອີຍເນາະ ເວົ້າແລ້ວເກືອບ 100 ປີແລ້ວແຫຼະເນາະ ລົດເສດຊາກສົງຄາມແບບນີ້ນີ້. ສະບາຍດີພໍ່ ເປາະໃຈແຫຼະ. ມາແຕ່ຫາກິນ ມາແຕ່ຫາກິນ. ມີຢູ່ບໍ່ແນວກິນ? ໂອ້ຍ ເອົາຜັກຂົມນີ້ນະ ຜັກຂົມ. ໂອ້ ໃສ່ ໂອ້ຍ ພໍ່ເພິ່ນມາແຕ່ຫາກິນ. ໂອ້ ໄດ້ແຕ່ຜັກພີ່ນ້ອງ. ເບິ່ງ ເບິ່ງ ເອົາໝີ່ໃຫ້ເພິ່ນກ່ອນ. ເຮົາມີໝີ່ຢູ່. ເຈົ້າ ມີໝີ່ເບິ່ງ ເອົາໝີ່ໃຫ້ເພິ່ນກ່ອນພີ່ນ້ອງ. ກໍບໍ່ຫຼາຍເນາະ ເອົາໄວ້ຢາຍໄປເທື່ອລະໜ້ອຍນີ້ແຫຼະ. ເຈົ້າ ເຈົ້າ. ພໍ່ເພິ່ນນີ້ມາແຕ່ຫາກິນ. ເຈົ້າ. ເຮົານີ້ມີໝີ່. ເອົາ ຂອບໃຈ ຂອບໃຈ. ໂດຍ ໂດຍ ເອົາ ເອົາ າໄປກິນເດີພໍ່ເດີ. ເຈົ້າ. ໂດຍ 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 ໂດຍ. ເອົາ ໄກບໍ່ບ້ານນີ້? ບໍ່ໄກ ໃກ້ໆ ໃກ້ໆນີ້ເນາະ. ເຈົ້າ. ໂດຍ ໂດຍ ເອົາ ເອົາ ເຈົ້າຊິໄປນຳເຮົາບໍ່? ບໍ່ ຂ້ອຍເມືອຫຼັງ. ເຈົ້າຊິຍ່າງເອົາເນາະ. ເຈົ້າ. ເອົາ ເອົາ ໂອເຄຊະ. ຂອບໃຈເດີ. ໂດຍ ໂດຍ ເຮົາໄປກ່ອນເດີ. ເຈົ້າ. ອັນນີ້ຄືໂຮງຮຽນ ໂຮງຮຽນ ໂຮງຮຽນປະຖົມເນາະ. ເຈົ້າ. ໂອ້ ອັນນີ້ຄືໂຮງຮຽນປະຖົມບ້ານສົບລາວ ພີ່ນ້ອງເນາະ ໂຮງຮຽນປະຖົມສົມບູນນະ. ເຖິງວ່າຈະຢູ່ຂ້າງໃນ ແຕ່ວ່າກໍຍັງມີໂຮງຮຽນແບບຊີ້ ພີ່ນ້ອງ ເປັນໂຮງຮຽນຕຶກຄອນກຣີດນະ. ໂອ້ ໂຮງຮຽນບ້ານຕາເປື້ອ ພີ່ນ້ອງເອີຍເນາະ. ອັນນີ້ໂຮງຮຽນບ້ານຕາເປື້ອນະ ບໍ່ແມ່ນໂຮງຮຽນບ້ານສົບລາວ. ເຂົາຈະຮຽນນຳກັນ ພີ່ນ້ອງ ສອງບ້ານນີ້ຈະຮຽນນຳກັນ ຢູ່ລະຫວ່າງກາງເລີຍ.